ເຮັດເຄັກປີໂປ້. ມື້ນີ້ປາຍຝົນຊິມາເຮັດເຄັກປີໂປ້ເນາະ ເຊິ່ງປາຍຝົນສ່ວນປະກອບມີຫຍັງແດ່ລູກ? ມີ ມີປີໂປ້ເນາະ ມີປີໂປ້ ປີໂປ້ຂາດບໍ່ໄດ້ເລີຍ ແລະຫຍັງອີກເນາະ? ແມ່ນຫຍັງເນາະ? ອັນນີ້ຫຍັບມາເບິ່ງດູລູກ. ແມ່ນ ອັນນີ້ແມ່ນ ເຂົ້າປຸ້ນ ຜົງວຸ້ນເນາະ ຜົງວຸ້ນ ບໍ່ແມ່ນເຂົ້າປຸ້ນເນາະ ຜົງວຸ້ນນາງກວັກເນາະ. ແລ້ວ ອັນນີ້ຄືນົມ ນົມ ເຊິ່ງເຮົາໃຊ້ນົມເປັນສ່ວນປະກອບແທນນ້ຳເນາະ ເຮົາບໍ່ໄດ້ໃສ່ນ້ຳເນາະ ເຮົາເອົານົມມາເຮັດເນາະ. ບັດນີ້ປາຍຝົນພາໝູ່ໆມາເຮັດເລີຍ. ໄປ. ຂັ້ນຕອນທຳອິດເນາະ ແມ່ເທນົມນີ້ໃສ່ກ່ອງໜຶ່ງເນາະ ເຮົາຈະເຮັດຊັ້ນໜຶ່ງກ່ອນເນາະ. ແລ້ວແມ່ກໍໃສ່ຜົງວຸ້ນ ຜົງວຸ້ນໜຶ່ງບ່ວງ ໜຶ່ງບ່ວງກາເຟເນາະ. ໂອເຄ ບັດນີ້ປາຍຝົນຊ່ອຍແມ່ດູລູກ ຊ່ອຍແມ່ເອົາຕົວວຸ້ນວາງໃສ່ນີ້ເນາະ ເຊິ່ງເຮືອນເຮົາກໍບໍ່ມີພິມຫຍັງຫຼາຍ ແມ່ກໍເລີຍຊິໃຊ້ຖ້ວຍນີ້ເປັນພິມແທນເນາະ. ປາຍຝົນ ປາຍຝົນລູກຊ່ອຍແມ່ ອັນນີ້ບໍ່ເຮັດລູກ ອັນນີ້ແມ່ຊິເຮັດເອງເນາະ. ປາຍຝົນຊ່ອຍແມ່ໃຫ້ຈັບວຸ້ນລົງ ຈັບລົງແນວນີ້ ຈັບປີໂປ້ລົງແນວນີ້ເນາະລູກເນາະ. ອ້າວ ໃສ່ແນວນີ້ເດີ ວາງງາມໆເດີລູກເດີ. ມັນຈັບບໍ່ໄດ້. ເອ ໂອ້ຍ ແມ່ຊິເອົາ ນີ້ເດີ ແມ່ຄົນອັນນີ້ໃຫ້ເດີ. ໂອເຄ ວາງງາມລູກ ໂດຍ ເກັ່ງຫຼາຍ ວາງງາມເດີ ວາງໃສ່ພິມງາມໆເດີ. ແມ່ຊິຕົ້ມວຸ້ນກ່ອນເນາະ. ໂອ້ໂຫ ໂອ້ໂຫ ຄັກແທ້ພຸ້ນນະ. ສີແດງລະວ່າ ມັນສີຂຽວ ເອົາວາງໄວ້ດີ ເອະ ມັນຄືບໍ່ຂຶ້ນນຳກັນເດ ມັນສີ ສີງາມ ໂອ້. ເອົ້າ ແມ່ນລົງ ເອົາວາງ ເອື້ອຍວາງ ແມ່ຊິຈັບໄວ້ໃຫ້. ໂອເຄ ມັນຟົດລະລູກ ພໍລະ ພໍລະ ໂອເຄ ມັນໄດ້ແລ້ວ ເກັ່ງຫຼາຍເນາະ. ບັດນີ້ເຮົາກໍຊິພັກໄວ້ໃຫ້ຜົງວຸ້ນມັນເຢັນເນາະ ອັນຜົງອັນນັ້ນ ຕົ້ມວຸ້ນມັນເຢັນລະເນາະ. ເອື້ອຍເທລູກ ເທ ເອົາລູກ ຮ້ອນ ມັນຮ້ອນ ເທໃສ່ ເທໃສ່ ວ້າ ໂອເຄ ເທແລ້ວເນາະ. ປະໃຫ້ມັນເຊັດໂຕຈັກບຶດໜຶ່ງກ່ອນ ເຮົາເອົາເຂົ້າຕູ້ເຢັນເນາະ. ບັດນີ້ເຮົາ ໜ້າຕາມັນຈະປະມານນີ້ ເຮົາຈະເອົາເຂົ້າຕູ້ເຢັນ. ອັນນີ້ເປັນຊັ້ນທີໜຶ່ງເນາະ ອັນນີ້ເປັນຊັ້ນທີໜຶ່ງເດີລູກເດີ ຊັ້ນທີໜຶ່ງ ແມ່ຈະເອົາເຂົ້າຕູ້ເຢັນ. ເອົາເຂົ້າຕູ້ເຢັນໄວ້ ໃຫ້ມັນ ໃຫ້ອັນມັນ ໃຫ້ມັນ ຊັ້ນທີສອງເນາະລູກ ຊັ້ນທີສອງ ເຮົາຈະໃສ່ນົມລົດສົ້ມເນາະ. ໂອເຄ ນົມລົດໝາກກ້ຽງ ເທລົງໄປ. ຕອນເຮົາຕື່ນມາຖ້າອັນ ແມ່ມີນົມປ໋ອງນ້ອຍເນາະ ແມ່ກໍເລີຍໃສ່ນົມປ໋ອງນ້ອຍທັງໝົດສາມປ໋ອງ. ນີ້ ເປີດໝໍ້ເລີຍລູກ ເປີດໝໍ້ ເທລົງໄປເນາະ. ໂອເຄ ເທລົງໄປ. ເອື້ອຍຕັກຜົງວຸ້ນໃສ່ລູກ ຕັກຜົງວຸ້ນໃສ່ ຄ່ອຍໆ ຄ່ອຍໆ ເຮົາຕ້ອງຕອກ ໂອ້ ມັນກ່ອນລູກ. ໂອເຄ ໜຶ່ງບ່ວງ ໃສ່ຜົງວຸ້ນສອງບ່ວງເນາະ. ໂອເຄ ເກັ່ງຫຼາຍ ເກັ່ງ. ບັດນີ້ກະຄົນລູກ ຄົນ ຄົນເດີ ຄ່ອຍໆຄົນ. ຫຼັງຈາກເຮົາຕົ້ມຕົວນົມລົດສົ້ມໄປແລ້ວເນາະລູກເນາະ ແລ້ວເຮົາກໍປະໃຫ້ມັນເຢັນ ນີ້ແລ້ວເຮົາກໍມາເທລົງເລີຍ. ຕົວນີ້ຈະເປັນຊັ້ນທີສອງເດີລູກເດີ. ໂອເຄ ຈົບ. ບັດນີ້ ນີ້ເຮົາຊິເອົາໄປແຊ່ເຢັນເນາະ ແລ້ວເຮົາຊິເອົາມາເບິ່ງວ່າມັນຈະເປັນໜ້າຕາຈັ່ງໃດເນາະລູກເນາະ. ອ້າວ ນ້ອງໆເນາະ ມັນກໍຜ່ານໄປແລ້ວເນາະ ມື້ເຊົ້ານີ້ເຮົາໄດ້ເຮັດເຄັກປີໂປ້ອອກມາ ກໍຈະໜ້າຕາປະມານນີ້ເນາະ ມີປີໂປ້ຫຼາຍສີສັນ. ບັດນີ້ແມ່ຊິແກະໃສ່ຈານເນາະ ບັດນີ້ລອງມາແກະໃສ່ຈານເບິ່ງ. ອັນນີ້ແມ່ນເຄັກວັນເກີດຂອງປາຍຝົນເນາະ. ໂອ້ ແກະແນວໃດເນາະນີ້ເນາະ ເບິ່ງເດີ ຄ່ອຍໆເດີລູກເດີ ຄ່ອຍເນາະ. ຂັ້ນຕອນນີ້ຕ້ອງໄດ້ແມ່ນໃຫ້ພໍ່ແມ່ເປັນຄົນພາເຮັດເດີລູກເດີ ບໍ່ຊັ້ນມັນຊິອອກມາບໍ່ງາມເດ້ລູກ. ເພີ່ມເດີແມ່ ຂໍອະນຸຍາດໃຊ້ມືລົງມາ ບໍ່ລົງຊ້ຳ. ອຶບ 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 ໂອ້ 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 ຫຼຸດ ຫຼຸດ ຫຼຸດ. ໂອ້ ຕາຍແລ້ວ ໂອເຄ ອອກມາກໍຈະໜ້າຕາປະມານນີ້ເນາະ. ດຽວເຮົາເອົາໄປໃຫ້ປາຍຝົນເປົ່າກັນເລີຍ.